ທ່າມກາງກະແສວິພາກວິຈານຢ່າງໜັກກ່ຽວກັບຄ່າທຳນຽມຄວາມປອດໄພໃນການໃຊ້ໂທລະສັບ ແລະ ອິນເຕີເນັດ ຈຳນວນ 3000 ກີບຕໍ່ເດືອນ ທີ່ເລີ່ມເກັບມາຕັ້ງແຕ່ເດືອນມີນາ 2024 ເພື່ອໃຊ້ເປັນກອງທຶນໃນການຕໍ່ຕ້ານການກໍ່ອາຊະຍາກຳທາງອອນລາຍ. ປະເດັນນີ້ໄດ້ກາຍເປັນຈຸດສູນລວມຂອງຄວາມບໍ່ພໍໃຈຂອງສາທາລະນະຊົນ ເມື່ອມີການເປີດເຜີຍວ່າເງິນທີ່ເກັບໄປນັ້ນໄດ້ຖືກນຳໄປຂະຫຍາຍເສົາສັນຍານເຄືອຂ່າຍໃຫ້ກັບບໍລິສັດໂທລະຄົມຜູ້ໄດ້ສຳປະທານເອງ. ແລະ ເມື່ອມີຜູ້ໃຊ້ເຟສບຸກລາຍໜຶ່ງ ເຊິ່ງໃນອະດີດເຄີຍເປັນປາກເປັນສຽງໃຫ້ກັບສັງຄົມ ໄດ້ອອກມາປົກປ້ອງນະໂຍບາຍການເກັບເງິນຄ່າຄວາມປອດໄພຂອງລັດຖະບານ ໂດຍກ່າວອ້າງວ່າເງິນທີ່ຖືກເກັບໄປນັ້ນໃຫ້ຄິດວ່າເປັນການຊ່ວຍຊາດ. ຄຳກ່າວອ້າງນີ້ຍິ່ງເຮັດໃຫ້ກະແສວິພາກວິຈານຄວາມໂປ່ງໃສໃນຂັ້ນຕອນການໃຊ້ເງິນຂອງລັດຖະບານທະວີຄວາມຮຸນແຮງຂຶ້ນ. ຈາກກອງທຶນຕໍ່ຕ້ານອາຊະຍາກຳ ສູ່ການຂະຫຍາຍເຄືອຂ່າຍເສົາສັນຍານ, ຄ່າທຳນຽມ 3000 ກີບຕໍ່ເດືອນ ທີ່ຖືກອ້າງວ່າຈະນຳໄປເຮັດເປັນກອງທຶນເພື່ອຕໍ່ຕ້ານການກໍ່ອາຊະຍາກຳທາງອອນລາຍ. ເມື່ອບໍ່ດົນມານີ້, ຄະນະກຳມະການຄຸ້ມຄອງອິນເຕີເນັດແຫ່ງຊາດໄດ້ເປີດເຜີຍຢູ່ເທິງເວທີສຳມະນາວິຊາການຂອງທະນາຄານແຫ່ງ ສປປ ລາວ ວ່າ ເງິນຈຳນວນດັ່ງກ່າວຖືກນຳໄປໃຊ້ຈ່າຍເພື່ອຂະຫຍາຍເຄືອຂ່າຍເສົາສັນຍານໃນເຂດພື້ນທີ່ທີ່ບໍລິສັດຜູ້ໃຫ້ບໍລິການບໍ່ສາມາດຂະຫຍາຍເຄືອຂ່າຍເສົາສັນຍານໄດ້. ການເປີດເຜີຍໃນຄັ້ງນີ້ໄດ້ສ້າງຄວາມບໍ່ພໍໃຈໃຫ້ກັບສັງຄົມລາວຢ່າງໜັກ, ເພາະປະຊາຊົນຄົນໃນສັງຄົມລາວມອງວ່າການຂະຫຍາຍເຄືອຂ່າຍເສົາສັນຍານໃນພື້ນທີ່ຫ່າງໄກ ຄວນເປັນໜ້າທີ່ ແລະ ຄວາມຮັບຜິດຊອບຂອງບໍລິສັດຜູ້ໃຫ້ບໍລິການໂທລະຄົມ, ເຊິ່ງບໍລິສັດເຫຼົ່ານີ້ຄວນລົງທຶນເພື່ອຜົນປະໂຫຍດຂອງໂຕເອງ ແລະ ບໍ່ຄວນເປັນພາລະໃຫ້ປະຊາຊົນຜູ້ບໍລິໂພກຕ້ອງແບກຮັບ. ນອກຈາກນີ້ ຍັງມີການຕັ້ງຂໍ້ສັງເກດວ່າ ເຖິງແມ່ນວ່າຈະມີການເກັບເງິນຄ່າທຳນຽມຄ່າຄວາມປອດໄພເພື່ອປ້ອງກັນອາຊະຍາກຳທາງອອນລາຍ, ແຕ່ຜູ້ໃຊ້ບໍລິການຍັງຄົງພົບວ່າການຫຼອກລວງຜ່ານອອນລາຍຍັງຄົງມີຢູ່ຕະຫຼອດ, ເຊິ່ງສະທ້ອນໃຫ້ເຫັນເຖິງການຈ່າຍເງິນຄ່າຄວາມປອດໄພເປັນການເສຍຄ່າບໍລິການທີ່ສູນເປົ່າ. ຢ່າງໃດກໍຕາມ, ຕໍ່ກັບເລື່ອງນີ້, ເຖິງແມ່ນວ່າສັງຄົມສ່ວນໃຫຍ່ຈະມີຄວາມຄິດເຫັນໄປໃນທິດທາງດຽວກັນ, ແຕ່ຜູ້ໃຊ້ເຟສບຸກຊື່ ສັງຂານ ຫຼື ທິດສີ ອະດີດເນັດໄອດອລລາວຊື່ດັງ ທີ່ເຄີຍເປັນປາກເປັນສຽງໃຫ້ສັງຄົມ, ແຕ່ຖືກທາງການລາວນຳໂຕໄປປັບທັດສະນະຄະຕິທາງການເມືອງຫຼາຍຄືນ ແລະ ພາຍຫຼັງຖືກປ່ອຍໂຕອອກມາ ກໍໄດ້ລົດບົດບາດເພື່ອສັງຄົມລົງ, ໄດ້ອອກມາໂພສຂໍ້ຄວາມໃນທຳນອງປົກປ້ອງນະໂຍບາຍຂອງພັກລັດຖະບານ ຈົນກາຍເປັນກະແສວິພາກວິຈານ. ເຊິ່ງຂໍ້ຄວາມທີ່ທິດສີໄດ້ໂພສມີໃຈຄວາມສຳຄັນວ່າ ເລື່ອງເງິນຄ່າຄວາມປອດໄພ 3000 ກີບຕໍ່ເດືອນ, ສິ່ງສຳຄັນຄືເງິນເຫຼົ່ານັ້ນເຂົ້າຄັງເງິນງົບປະມານຂອງລັດແທ້ ແລະ ຢ່າໄປແຄວ່າເງິນເຫຼົ່ານັ້ນຖືກຕັດອອກຈາກບັນຊີຂອງເຮົາ. ຢູ່ປະເທດອື່ນ, ປະຊາຊົນເຂົາໄດ້ຈ່າຍເງິນພາສີສູງຫຼາຍ ແລະ ກ່ອນຈະຊີ້ໜ້າອ້າຍທິດສີ, ອ້າຍຢາກໃຫ້ຄິດຄັກໆກ່ອນ, ເພາະຖ້າເງິນຈຳນວນນີ້ເຂົ້າລັດແທ້ ກໍຖືວ່າເຮົາໄດ້ຊ່ວຍຊາດ. ດັ່ງນັ້ນ ຈຶ່ງຢາກໃຫ້ຊ່ວຍກັນປາບປາມການຄໍຣັບຊັນຈະດີກວ່າ, ຖ້າມີຂໍ້ມູນກໍແຈ້ງໂລດ. ນອກຈາກນີ້, ທິດສີຍັງໄດ້ໃຫ້ເຫດຜົນເພື່ອປົກປ້ອງນະໂຍບາຍຂອງລັດຖະບານວ່າ ປະຊາຊົນບໍ່ຄວນໃສ່ໃຈກັບເງິນທີ່ຖືກຕັດອອກຈາກບັນຊີ, ເພາະເງິນ 3000 ກີບຕໍ່ເດືອນທີ່ຖືກຫັກໄປນັ້ນ ມັນບໍ່ເຖິງຂັ້ນເຮັດໃຫ້ຊີວິດຕ້ອງລຳບາກ. ຫາກທຽບກັບຄ່າໃຊ້ຈ່າຍທີ່ເກີດຈາກການຫຼິ້ນຕິກຕັອກ, ເບິ່ງຢູທູບ, ຫຼິ້ນເກມ, ກິນເຫຼົ້າກິນເບຍ, ຖືວ່າເປັນເງິນຈຳນວນທີ່ໜ້ອຍນິດ. ແລະ ໃນຕອນທ້າຍ, ທິດສີໄດ້ເຕືອນສະຕິຜູ້ໃຊ້ສື່ສັງຄົມອອນລາຍ ເພື່ອປົກປ້ອງພັກລັດຖະບານວ່າ ອຳນາດຂອງສື່ອອນລາຍມັນຢູ່ຝ່າຍຕົງກັນຂ້າມກັບເຮົາ. ເຂົາມີຍຸດທະວິທີ ແລະ ພ້ອມທີ່ຈະດຶງກະແສຂອງປະຊາຊົນເພື່ອໂຈມຕີ ແລະ ອື່ນໆ. ດັ່ງນັ້ນ, ຂ້ອຍຄິດວ່າພວກເຮົາ ຖ້າຮັກປະເທດຊາດແທ້ ມັນມີຫຼາຍວິທີທີ່ສາມາດຊ່ວຍບ້ານເມືອງໄດ້. ຂອບໃຈ. ຢ່າງໃດກໍຕາມ, ຕໍ່ກັບການເຄື່ອນໄຫວຂອງທິດສີໃນຄັ້ງນີ້, ສັງຄົມລາວຜູ້ຮັກໃນຄວາມໂປ່ງໃສ ຕ່າງພາກັນອອກມາວິພາກວິຈານຢ່າງໜັກ. ຕໍ່ໄປເຮົາລອງໄປຟັງມຸມມອງ ແລະ ຄວາມຄິດເຫັນຂອງຄົນລາວ ເບິ່ງວ່າແຕ່ລະຄົນຈະມີມຸມມອງ ແລະ ຄວາມຄິດເຫັນກັນແນວໃດ ຕໍ່ກັບປະເດັນການອອກມາເຄື່ອນໄຫວຂອງທິດສີ ດ້ວຍການສະແດງຈຸດຢືນປົກປ້ອງນະໂຍບາຍຂອງພັກລັດຖະບານ ທ່າມກາງກະແສສັງຄົມທີ່ກຳລັງຖາມຫາຄວາມໂປ່ງໃສຈາກການໃຊ້ເງິນຂອງພັກລັດຖະບານ. ຄົນທຳອິດໄດ້ຄອມເມັນເອົາໄວ້ວ່າ ນັບແຕ່ຖືກເອີ້ນໄປນອນຢູ່ຮົງກົງໜຶ່ງອາທິດ, ສະໝອງລາວປ່ຽນເລີຍ, ອ້າຍທິດຂ້ອຍ. ບໍ່ແປກທີ່ນາງໝວຍລາວປ່ຽນ, ນອນຮອດ 5 ປີ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອ້າຍປ່ຽນໄປຫຼາຍຈົນບໍ່ເຫຼືອຄົງເກົ່າເດີມ. ຫຼັງຈາກທີ່ອ້າຍຖືກເອີ້ນໄປປັບທັດສະນະຄະຕິ, ຮູ້ສຶກຜິດຫວັງຫຼາຍເຕີບ, ແຕ່ກໍເຂົ້າໃຈ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ອີ່ຕົນລາວໃດ ແຕ່ກ່ອນຕອນລາວຕິດຄຸກຂ່າວດັງແຮງ ພໍອອກມາປຸບກໍໄປບວດທັນທີ ໂທດຄວາມຊວຍວ່າຊັ້ນ. ລາວກໍບໍ່ຄິດແດ່ເບາະວ່າຊວຍຍ້ອນປາກໂຕເອງຫັ້ນແຫຼະ ບໍ່ໂທດໂຕເອງ ໂທດແນວອື່ນໄປເລີຍ. ຄົນຕໍ່ມາເຂົ້າມາຄອມເມັນວ່າ ເວົ້າແບບຄົນມີຄວາມຮູ້ ແລະ ມີສະຕິເນາະ ເຮົາເສຍເງິນ 3000 ກີບ ກໍຖືວ່າຄຸ້ມແລ້ວ ເສຍແນວອື່ນຫຼາຍກວ່ານັ້ນເຮົາກໍຍັງເສຍ. ເບີໂທລະສັບຂອງເຮົາໄດ້ຮັບການຄຸ້ມຄອງປົກປ້ອງເປັນຢ່າງດີ. ຖ້າມີບັນຫາຫຍັງ ທາງສູນກໍຊ່ວຍ ແລະ ແກ້ໄຂຊ່ວຍເຮົາ. ຜ່ານມາກໍບໍ່ມີເບີໃຜຖືກໃຊ້ໂລເລ ຫຼື ເສຍຫາຍ. ເງິນ 3000 ກີບຕໍ່ເດືອນກໍຖືວ່າຄຸ້ມແລ້ວ ເມື່ອທຽບໃສ່ແນວອື່ນທີ່ເງິນ 3000 ທຸກມື້ນີ້ແທບຈະຊື້ຫຍັງບໍ່ໄດ້ແລ້ວ. ເວົ້າແບບຄົນມີເຫດຜົນ ບໍ່ດັກດານເອົາແຕ່ໃຈ ເບິ່ງວ່າມັນຄຸ້ມຫຼືບໍ່ກັບເງິນ 3000 ກີບ ແລະ ກັບຄວາມປອດໄພຂອງເບີເຮົາ. ຄົນຕໍ່ມາເຂົ້າມາຕັ້ງຄຳຖາມກັບຄວາມຄິດເຫັນທີ່ຜ່ານມາວ່າ ຄຸ້ມຄອງແນວໃດ? ທຸກມື້ນີ້ສະແກມເມີໂທມາເຕັມ ແລະ ມັນແມ່ນໜ້າທີ່ຂອງປະຊາຊົນເບາະ? ເນັດທີ່ເຂົາໃຊ້ ເຂົາກໍຈ່າຍເງິນ ບໍ່ໄດ້ໃຊ້ຟຣີ ແລະ ເລື່ອງຄວາມປອດໄພຂອງຜູ້ບໍລິໂພກ ມັນກໍຄວນແມ່ນບໍລິສັດຕ້ອງຮັບຜິດຊອບ ບໍ່ແມ່ນເບາະ? ແລະ ຢູ່ໆຈະມາຕັດເງິນຈາກປະຊາຊົນໂດຍບໍ່ຖາມເຂົາຈັກຄຳ ແບບນີ້ມັນໄດ້ເບາະ? ຊິຍົກໂຕຢ່າງໃຫ້ເຂົ້າໃຈງ່າຍໆ ເພື່ອສະໝອງເຈົ້າມັນຊິໄດ້ເຂົ້າໃຈ. ຕົວຢ່າງເຊັ່ນ ເຮົາຂຶ້ນລົດໂດຍສານ ແລະ ຈ່າຍເງິນ ແຕ່ເຈົ້າຂອງລົດຍັງຊິໄລ່ເກັບເງິນເຮົາເພີ່ມ ດ້ວຍການບອກວ່າເພື່ອເກີດອຸບັດຕິເຫດ ແບບນີ້ມັນຖືກຕ້ອງເບາະ? ສະໝອງແຍກບໍ່ອອກເບາະສ່ຳນີ້? ຄົນຫຼາຍລ້ານຄົນຖືກຕັດທຸກໆເດືອນ ເງິນເອົາໄປເຮັດຫຍັງ? ປະຊາຊົນກໍກວດສອບບໍ່ໄດ້ ມັນຖືກຕ້ອງເບາະແບບນີ້? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖ້າເງິນເຂົ້າລັດແທ້ ກໍຄວນລາຍງານການນຳໃຊ້ເງິນວ່າເອົາໄປເຮັດຫຍັງແດ່ ຍິ່ງເປັນການດີ ປະຊາຊົນຈະໄດ້ອຸ່ນໃຈ ແລະ ຍິນດີນຳ ເພື່ອເປັນການພັດທະນາລະບົບຢ່າງແທ້ຈິງ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ເວົ້າປານຜູ້ນຳລັດຖະບານຊາດໂຕເອງ ບໍລິຫານງານດີ ໂປ່ງໃສແບບຊາດອື່ນເນາະ. ເງິນເກັບພາສີຈາກປະຊາຊົນ, ເງິນທີ່ຊາດອື່ນເຂົາຊ່ວຍເຫຼືອ, ເງິນຂາຍຊັບພະຍາກອນຂອງຊາດແຕ່ລະປີ, ເງິນທີ່ກູ້ຢືມມາອີກ ຫາຍຈ້ອຍບໍ່ເຂົ້າຄັງຊາດ. 1 ປີ ເງິນຫາຍຈາກການຄໍຣັບຊັນ ໂກງກິນ ບໍ່ຕ່ຳກວ່າ 100 ລ້ານ ຫາ 1000 ລ້ານໂດລາ ຍັງກວດສອບບໍ່ໄດ້ເລີຍ ມິດຈ້ອຍ. ອັນນີ້ຫັກເງິນ 3000 ກີບຈາກປະຊາຊົນ ບໍ່ມີຫຍັງຮັບປະກັນວ່າຊິບໍ່ໂກງກິນອີກ, ບໍ່ມີຄວາມໜ້າເຊື່ອຖືຈັກຢ່າງ. ສ່ວນການບໍລິຫານງານ ຊ່າງກ້າໄປທຽບກັບປະເທດອື່ນເນາະ, ຊາດອື່ນເຂົາ ເຖິງປະຊາຊົນຊິເສຍພາສີແພງ ແຕ່ການບໍລິຫານງານຂອງເຂົາໂປ່ງໃສ, ກວດສອບຜູ້ນຳລັດຖະບານໄດ້, ສາມາດວິຈານຜູ້ນຳລັດຖະບານໄດ້. ພາສີທຸກຢ່າງທີ່ເສຍໄປ ລ້ວນແຕ່ມີສະຫວັດດີການກັບຄືນມາໃຫ້ປະຊາຊົນ ຄື ໃຫ້ຮຽນຟຣີ, ຮັກສາຟຣີ, ມີເງິນອຸດໜູນໃຫ້ເດັກນ້ອຍຈົນຄົບ 18 ປີແຕ່ລະເດືອນ, ມີເງິນຊ່ວຍເຫຼືອໃຫ້ຄົນພິການໃນແຕ່ລະເດືອນ, ການບໍລິການລົດສາທາລະນະຟຣີ, ຄົນຕົກງານມີເງິນຊ່ວຍເຫຼືອຈາກລັດອີກ, ລະບົບການສຶກສາພັດທະນາ, ເສັ້ນທາງພັດທະນາ, ສາທາລະນະສຸກພັດທະນາ, ນ້ຳປະປາ, ໄຟຟ້າທົ່ວເຖິງ. ເຖິງຈະເສຍພາສີແພງ, ແຕ່ຖ້າເຮັດໄດ້ຄືຊາດອື່ນເຂົາມັນກະດີ, ແຕ່ຖ້າເຮັດຄືປັດຈຸບັນ ຄືຜູ້ນຳລັດຖະບານລາວນີ້ ເຖິງເສຍພາສີແພງ, ປະຊາຊົນໄດ້ປະໂຫຍດຫຍັງແດ່? ມີຫຍັງພັດທະນາຂຶ້ນ ຖາມແດ່? ມີແຕ່ໂກງກິນຢ່າງດຽວເລີຍ. ຜູ້ບໍລິຫານເຄີຍເຫັນຫົວປະຊາຊົນຢູ່ບໍ? ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຢູ່ໃນກອງປະຊຸມສະພາ, ສະມາຊິກສະພາແຫ່ງຊາດບາງທ່ານໄດ້ສະເໜີກ່ຽວກັບບໍລິສັດໂທລະຄົມຄ້າຍຕ່າງໆ ທີ່ໄດ້ຕັດເງິນລູກຄ້າ 3000 ກີບນັ້ນ, ລັດຖະມົນຕີກະຊວງການເງິນຖະແຫຼງຊີ້ແຈງວ່າບໍ່ໄດ້ຮັບຮູ້, ສະເໜີໃຫ້ກວດກາຄືນ. ມັນສະແດງວ່າເງິນ 3000 ກີບທີ່ຕັດໄປນັ້ນ, ກະຊວງເທັກໂນໂລຊີບໍ່ໄດ້ຖອກເງິນຈຳນວນດັ່ງກ່າວເຂົ້າຄັງເງິນແຫ່ງຊາດກໍເປັນໄປໄດ້. ຖ້າເປັນເຊັ່ນນັ້ນ, ສະແດງວ່າກະຊວງເທັກໂນໂລຊີສໍ້ລາດບັງຫຼວງ, ຂູດຮີດປະຊາຊົນ. ໂຕເງິນ 3000 ກີບທີ່ໂທລະສັບຄົມມະນາຄົມຫັກນີ້ ຂ້າພະເຈົ້າກໍຍັງ ຂໍອະໄພ ຍັງກຳບໍ່ທັນໄດ້ວ່າ 3000 ກີບເພິ່ນຫັກອັນໃດເນາະ. ກໍຄິດວ່າໄປເກັບກຳຂໍ້ມູນນຳພາກສ່ວນກ່ຽວຂ້ອງ ແລ້ວກໍຊິລາຍງານຊີ້ແຈງເປັນລາຍລັກອັກສອນ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ລັດຖະມົນຕີກະຊວງການເງິນຍັງບໍ່ຮູ້ ເອົາຫຍັງມາຢືນຢັນວ່າເງິນເຂົ້າລັດ, ເງິນເຂົ້າຖົງບຸກຄົນ ອາດຈະຟັງຂຶ້ນແດ່. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ຖ້າເງິນເຂົ້າລັດ, ລັດກໍຜິດທີ່ຮ່ວມຫົວກັບບໍລິສັດໂທລະຄົມຕັດເອົາເງິນປະຊາຊົນ, ເພາະມັນບໍ່ແມ່ນໜ້າທີ່ຂອງປະຊາຊົນທີ່ຈະໄປແບກຫາບພາລະທີ່ລັດສ້າງຂຶ້ນ. ໜ້າທີ່ຂອງລັດຕ້ອງບໍລິຫານປະເທດໃຫ້ປະຊາຊົນຢູ່ດີກິນດີ ມັນຈັ່ງຖືກ. ຄົນຕໍ່ມາໄດ້ຄອມເມັນເອົາໄວ້ວ່າ ມັນບໍ່ເຂົ້າລັດຢູ່ແລ້ວ ເພາະວ່າສະມາຊິກສະພາແຫ່ງຊາດຊັກຖາມລັດຖະມົນຕີກະຊວງການເງິນ, ເພິ່ນຕອບວ່າຍັງບໍ່ຮູ້. ແລະ ຄອມເມັນສຸດທ້າຍສຳລັບຄລິບນີ້ ໄດ້ຄອມເມັນເອົາໄວ້ວ່າ ວ່າຊິບໍ່ຄອມເມັນລະ ອົດບໍ່ໄດ້ ເພາະເຂົ້າມາອ່ານຄອມເມັນຈົນທົ່ວທຸກຄອມເມັນ. ແນວຄິດສ່ວນໂຕແມ່ນບໍ່ເຫັນດີກັບການຕັດເງິນ ເຖິງຈະເຂົ້າລັດ ຫຼື ບໍ່ເຂົ້າກໍຕາມ ເພາະເປັນການຕັດໂດຍພະລາການ.